ເປັນຫຍັງລາວອົບພະຍົບຢູ່ຕ່າງປະເທດ ຈຶ່ງຍັງພາກັນສືບຕໍ່ການຕໍ່ສູ້ຢ່າງບໍ່ລົດລະ? ຢາກໄດ້ຫຍັງ? ຕ້ອງການຫຍັງ? ຢາກໄດ້ສິດເສລີ ແລະ ປະຊາທິປະໄຕໃຫ້ແກ່ເພື່ອນພີ່ນ້ອງຮ່ວມຊາດສ່ວນໃຫຍ່ຢູ່ໃນປະເທດ ທີ່ຍັງຖືກຕັດສິດພື້ນຖານຂອງຄວາມເປັນມະນຸດ, ເຊິ່ງອີງໃສ່ວ່າດ້ວຍການຖະແຫຼງການສາກົນວ່າດ້ວຍສິດທິມະນຸດ ເມື່ອຄັ້ງວັນທີ 10 ທັນວາ 1948 ທີ່ນະຄອນຫຼວງປາຣີ ແລະ ກໍໄດ້ຮັບຮູ້ກັນທົ່ວໂລກ. ຢາກໄດ້ສິດທຸກໆຢ່າງໃນຄວາມເປັນລາວ, ບໍ່ຢາກໃຫ້ພັກລັດທຳການແບ່ງແຍກ ໃຊ້ຄຳວ່າລາວໃນລາວນອກເປັນຄົນບໍ່ດີ. ດັ່ງນີ້ພວກລາວຢູ່ນອກຈຶ່ງພາກັນກ້າສ່ຽງຕາຍ ໜີພາຍລະບອບຜະເດັດການຄອມມິວນິດຈົນເຖິງ 10 ເປີເຊັນຂອງປະຊາຊົນລາວ. ຜູ້ນຳພັກລັດທີ່ອ້າງວ່າຕົນເປັນຜູ້ດີ ທີ່ສະຫຼາດສ່ອງໃສ ຊ້ຳຂາດສະຕິປັນຍາ, ຮູ້ແຕ່ພາກັນອະນຸຍາດໃຫ້ຊາດອື່ນເຂົ້າມາຂຸດຄົ້ນກອບໂກຍເອົາຊັບພະຍາກອນຂອງຊາດ ແລະ ຮູ້ແຕ່ສວຍໂອກາດແຂ່ງຂັນສໍ້ໂກງເອົາເງິນໃສ່ຖົງຂອງຄະນະ ແລະ ພັກພວກເທົ່ານັ້ນ. ລາວຢູ່ນອກຕ້ອງການໃຫ້ປ່ຽນແປງວິທີການບໍລິຫານປະເທດ ໂດຍບໍ່ແມ່ນແຕ່ຈະອາໄສຕ່າງປະເທດມາຊ່ວຍຊີ້ນຳລົງທຶນ, ເພາະບໍ່ມີການຊ່ວຍເຫຼືອໃດທີ່ຈະປາສຈາກເງື່ອນໄຂ ແລະ ຜົນປະໂຫຍດ, ດັ່ງຈະເຫັນໄດ້ກໍຄື ການຊົດໃຊ້ໜີ້ເລືອດແກວແດງທີ່ມາຮ່ວມລົບຕາຍໃນລາວ ເມື່ອລາວສອງຝ່າຍຖືກຕ່າງປະເທດຂອງມະຫາອຳນາດຍົວະໃຫ້ລາວຕໍ່ລາວເຂັ່ນຂ້າກັນເອງ. ລາວທີ່ຈຳໃຈພາກັນຟາຍນ້ຳຕາອອກໄປຂໍຄວາມກະລຸນາໃຫ້ປະເທດເສລີທັງຫຼາຍຕ້ອນຮັບເອົາໃນເວລານັ້ນ. ຕ້ອງການເປັນລາວເໝືອນເດີມ, ເພາະເກີດມາເປັນຄົນລາວຕາມສາຍເລືອດ ແລະ ເກີດຢູ່ໃນຜືນແຜ່ນດິນລາວ, ກໍຕ້ອງເປັນລາວໂດຍບໍ່ມີໃຜ ຫຼື ອຳນາດໃດຈະມາເວົ້າວ່າບໍ່ແມ່ນລາວ. ເວົ້າເຖິງຄວາມຮັກຊາດ, ມີໃຜຈະວັດແທກໄດ້ວ່າໃຜຫຼາຍໜ້ອຍກວ່າໃຜ? ສະນັ້ນຈົ່ງຍຸຕິການແບ່ງແຍກກັນທັນທີ. ບໍ່ດັ່ງນັ້ນ, ຄຳວ່າລາວອີກບໍ່ນານກໍຄົງເຫຼືອແຕ່ຊື່ເທົ່ານັ້ນ, ເພາະຊາດອື່ນຈະມາເປັນເຈົ້າຂອງປະເທດແທນຄົນລາວ. ລາວອົບພະຍົບຢູ່ຕ່າງປະເທດຕ້ອງການໃຫ້ຍົກເລີກ ບໍ່ໃຫ້ມີວີຊາໃນການອອກ ຫຼື ເຂົ້າບ້ານເກີດເມືອງນອນຕົນເອງ. ຄົນເຊື້ອຊາດລາວທີ່ຖືໜັງສືຜ່ານແດນຂອງປະເທດທີ່ຕົນອາໄສຢູ່ນັ້ນ ກໍເພື່ອຄວາມສະດວກໃນການປະກອບອາຊີບທຳມາຫາກິນ, ບໍ່ເຄີຍລືມຄວາມເປັນລາວທຸກເມື່ອເລີຍ. ການໃຊ້ໜັງສືເດີນທາງໄປຫຼາຍປະເທດໃນໂລກບໍ່ໄດ້ຂໍວີຊາ, ເພາະເມື່ອຈະກັບບ້ານເກີດເມືອງຂອງຕົນເອງຈະຕ້ອງມີ. ເຄີຍໄດ້ຍິນຢູ່ສະເໝີວ່າ ດ້ວຍຄວາມຮຽກຮ້ອງໃຫ້ກັບບ້ານ, ແຕ່ຍັງບໍ່ໄດ້ລົບລ້າງວີຊາ. ບໍ່ມີວີຊາຈຶ່ງແມ່ນການສະແດງເຖິງນ້ຳໃສໃຈຈິງ ລະຫວ່າງລາວຕໍ່ລາວດ້ວຍກັນ, ບໍ່ລະແວງກັນ ແລະ ກ້າສະແດງໃຫ້ໂລກຮູ້ວ່າພັກລັດຄວບຄຸມສະຖານະການໄດ້ດີ, ມີຄວາມສະຫງົບຮຽບຮ້ອຍ. ພວກເຮົາມີການຕໍ່ວ່າຕໍ່ຂານ ກໍກ່າວເຖິງແຕ່ບັນດາຜູ້ນຳຂາຍຊາດ, ຂາຍແຜ່ນດິນເທົ່ານັ້ນ. ພວກເຮົາບໍ່ເຄີຍຈົງກຽດຈົງຊັງພີ່ນ້ອງລາວເຮົາໃນປະເທດ, ຍັງຮັກ ແລະ ເປັນຫ່ວງເປັນໃຍນຳໂຊກຊະຕາກຳຂອງພີ່ນ້ອງຢູ່ສະເໝີ. ພວກເຮົາພາກັນຕໍ່ສູ້ທາງນອກ ກໍເພື່ອພໍ່ແມ່ພີ່ນ້ອງທີ່ຖືກກົດຂີ່ຂູດຮີດໃນປະເທດເທົ່ານັ້ນ, ບໍ່ແມ່ນເພື່ອພວກເຮົາເອງ. ສະນັ້ນ ຂໍໃຫ້ພໍ່ແມ່ພີ່ນ້ອງລາວເຮົາທັງໃນ ແລະ ທັງນອກປະເທດ ຈົ່ງຢ່າກຽດຊັງກັນ ຈົນເຖິງຂັ້ນໃຫ້ແຕກສາມັກຄີເຖີດ. ບັນຫາຊຳເຮື້ອມີມາ 100 ປີກວ່າໆ, ຈົນຮອດປັດຈຸບັນກໍຍ້ອນຄວາມຍຸແຍ່ຂອງຄົນຕ່າງດ້າວທີ່ຕ້ອງການກືນກິນຊາດ, ກິນແຜ່ນດິນລາວ. ຢ່າຫຼົງສະຕິເຂົາເດີ້ພີ່ນ້ອງ, ຈະບໍ່ມີໃຜຮັກລາວເທົ່າລາວຮັກລາວດອກ. ລາວອົບພະຍົບມາຢູ່ຕ່າງແດນຈຳນວນ 10 ເປີເຊັນຂອງປະຊາຊົນລາວໃນເວລານັ້ນຍ້ອນຫຍັງ? ພວກເຮົາຢູ່ຄົນລະແດນ ແລະ ຢູ່ຄົນລະລະບອບການເມືອງ, ການປົກຄອງ ແລະ ແນວຄິດແຕກຕ່າງກັນ. ເຮົາປະຊາຊົນລາວ ເລືອດລາວຄືກັນ, ຂໍຈົ່ງຮັກແພງກັນ, ຈົ່ງຢ່າກຽດຊັງກັນ, ໃຫ້ຖືຄວາມຮັກຂອງຄວາມເປັນລາວດ້ວຍກັນເປັນຫຼັກ. ຄວາມຂັດແຍ່ງທາງດ້ານແນວຄິດ, ດ້ານການປົກຄອງ ມັນເປັນອີກຢ່າງ, ໃຫ້ຮູ້ໄຈ້ແຍກ ແລ້ວເຮົາຈະສາມາດຢູ່ຮ່ວມກັນໄດ້ ເໝືອນດັ່ງຫຼາຍໆປະເທດທີ່ມີຄວາມຈະເລີນທີ່ເຂົາປະຕິບັດກັນ. ຢູ່ ສປປ ລາວ, ຜູ້ນຳຜະເດັດການເທົ່ານັ້ນເປັນຄົນຕັດສິນຊີ້ຂາດທຸກສິ່ງຢ່າງ, ເຊັ່ນການໃຫ້ສຳປະທານທີ່ດິນນັບເປັນເວລາຍາວນານໃຫ້ແກ່ຊາວຕ່າງປະເທດ, ມີຜົນສະທ້ອນແນວໃດແດ່ຕໍ່ຊາດ? ໃນດ້ານເສດຖະກິດກໍຄືເສຍພື້ນທີ່ທຳກິນໄຮ່ນາຮົ້ວສວນ, ປະຊາຊົນຂາດທີ່ຢູ່ອາໄສ. ໃນດ້ານການເມືອງກໍຄື ເປັນການສູນເສຍອະທິປະໄຕເຂດນ້ຳແດນດິນໂດຍສິ້ນເຊີງ. ພີ່ນ້ອງປະຊາຊົນລາວມີສິດອອກປາກສຽງຫຍັງໄດ້ບໍ່? ການສ້າງເຂື່ອນໄຟຟ້າເປັນຈຳນວນມະຫາສານ ຢ່າງຢາຍຫຼາຍແຫ່ງໃນທົ່ວປະເທດ ໂດຍຂາດການປະເມີນເຖິງຜົນສະທ້ອນອັນຮ້າຍແຮງ, ການເສຍຫາຍຊີວິດຊັບສິນທຸກສິ່ງຢ່າງຕິດຕາມມາ, ເຊິ່ງໃນເບື້ອງຕົ້ນກໍຄືເລີ່ມຈາກການກະທຳຮ້າຍຊັບພະຍາກອນ ພ້ອມດ້ວຍໜີ້ສິນອັນມະຫາສານ. ຜົນຮັບຂອງການສ້າງເຂື່ອນຕົກເຖິງມືພີ່ນ້ອງປະຊາຊົນລາວບໍ່ສົມຄ່າເລີຍ, ເພາະລາຄາຊົມໃຊ້ແພງ, ຜູ້ນຳຂາດການຄາດຄະເນການໄກນັ້ນເອງ. ລາຄາສົ່ງຂາຍໃຫ້ຕ່າງປະເທດຖືກກ່ອນການນຳໃຊ້ຢູ່ໃນ ການສ້າງລາຊະວົງໃໝ່ໃນລາວ ໂດຍການສືບເຊື້ອຕຽມກັນຂຶ້ນສັບປ່ຽນກັນຕໍ່ໄປເລື້ອຍໆ ຕາມພິນັຍກຳຂອງໂຮຈິມິນ. ຈົ່ງພາກັນສັງເກດເບິ່ງຢູ່ໃນລາຍຊື່ຂອງຄະນະກຳມະການເມືອງສູນກາງພັກ ແລະ ຄະນະກຳມະການສູນກາງພັກ. ການຍົກຍໍປໍປັ້ນ ນັບຖືເທີດທູນບູຊາບຸກຄົນ, ໄກສອນພົມວິຫານ, ຮູບປັ້ນໃນສະຖານທີ່ຕ່າງໆ, ສະພາສຳນັກງານ, ທະນະບັດພ້ອມຊື່ເມືອງ ຄັນທະບູລີ ເຊິ່ງດຽວນີ້ກໍປ່ຽນຊື່ມາເປັນນະຄອນໄກສອນພົມວິຫານ. ຈົ່ງລໍຄອຍໄປເບິ່ງອີກຕໍ່ໄປ, ຍັງຈະມີນະຄອນຄຳໄຕສີພັນດອນອີກ ຈະມາແທນນະຄອນປາກເຊ. ຄວນພາກັນສືບຊອກຮູ້ວິໄຈວິຈານໃນປະຫວັດເຖິງທີ່ມາທີ່ໄປຂອງແຕ່ລະຄົນທີ່ສັງກັດຢູ່ໃນວົງການລັດຖະບານ. ຄະນະທີ່ຕຽມຂຶ້ນມາໃນວົງການມີແນວໂນ້ມແບບໃດ? ມີຄວາມຮັກເຊື້ອແພງຊາດຊົນຊາດລາວແທ້ຈິງບໍ່? ສຶກສາຄົ້ນຄວ້າເຖິງການລົ້ມລະລາຍຂອງລະບອບຜະເດັດການໃນໂລກ, ການສວຍໃຊ້ສາສະໜາໃນການແຊກຊຶມບ່ອນທຳລາຍການເຕົ້າໂຮມສາມັກຄີຂອງມວນຊົນລາວ. ຄວາມຜິດບໍ່ແມ່ນຂອງຜູ້ນຳແນວລາວທັງໝົດພຽງຜູ້ດຽວ. ປະຊາຊົນກໍມີພາກສ່ວນໜຶ່ງຄືກັນ, ເພາະປ່ອຍໃຫ້ອຳນາດຜະເດັດການຄອງອຳນາດຢູ່ມາຢ່າງສະບາຍ ໂດຍບໍ່ຮ່ວມກັນອອກປາກສຽງຕໍ່ວ່າໃດໆ. ສະນັ້ນ ທຸກຄົນທີ່ມີຄວາມຮັກຊາດ ຄວນຊ່ວຍກັນທຸກວິທີການເພື່ອສ້າງຄວາມສາມັກຄີ. ແນວໃດຈະເຮັດໃຫ້ຄົນລາວເຮົາຕື່ນ ແລະ ເກີດມີສະຕິ?